ບາຍດີ ສະຫວັດດີ ບັນຍາກາດຍາມແລງໆ ພີ່ນ້ອງປ້ອງປາຍເນາະ. ມື້ນີ້ໂອກາດດີພີ່ນ້ອງ ຫຼັງຈາກເລີກວຽກເລີກງານ ແລ້ວກະຖ້າທຸກຄົນມາຍ່າງອອກກຳລັງກາຍໜ້ອຍໜຶ່ງທີ່ບຶງຫາດຫຼວງພີ່ນ້ອງ. ບັນຍາກາດຍາມແລງໆເນາະ ຄົນກໍຮູ້ສຶກເລີ່ມມາຫຼາຍເຕີບແລ້ວ. ແມ່ນ ເມື່ອຍຫຼາຍແລ້ວ ແມ່ນ ເຮັດວຽກກໍເມື່ອຍແຮງແລ້ວ ຍັງມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມຢູ່. ມັນກະຢາກຊິເມື່ອຍໆໜ້ອຍໜຶ່ງຢູ່ ແຕ່ກະອົດເອົາເນາະ. ແມ່ນ ກຳລັງຍ່າງພີ່ນ້ອງ ຈະຍ່າງອ້ອມໄປພຸ້ນແຫຼະ ໄກເຕີບຫັ້ນແຫຼະເນາະ. ຍ່າງອ້ອມໄປເບິ່ງບັນຍາກາດພີ່ນ້ອງ ແຕ່ວ່າໄກເຕີບຢູ່ໃດ໋. ແມ່ນ ໄກເຕີບຢູ່. ຈະເປັນໂຊນຂາຍເຄື່ອງຂາຍຂອງພີ່ນ້ອງ ອາຫານການກິນພີ່ນ້ອງ ແຄມປິງກໍມີແຫຼະເນາະ. ມັນຈະມີແບບຈຸດແຄມປິງຫຍັງຕ່າງໆຫັ້ນແຫຼະ. ເຮົາມາແຕ່ລະເທື່ອເຮົາກໍຖ່າຍໃຫ້ໄດ້ເບິ່ງໄດ້ຊົມຢູ່ຕະຫຼອດ. ຜູ້ແຊດຜູ້ສາວ ຜູ້ບ່າວຜູ້ແຖວກໍເລີ່ມມາຫຼາຍພີ່ນ້ອງ. ແມ່ນ ນີ້ກໍສາຍດຽວ ສາຍດຽວຄືເກົ່າ. ແມ່ນ ແຕ່ລະເທື່ອບັກຫຼັງກໍມີໝູ່ມີຄູ່ມານຳພີ່ນ້ອງ ແຕ່ວ່າຊ່ວງນີ້ກໍສາຍດຽວໄປກ່ອນ. ສາຍດຽວກໍຄັກຄືກັນເນາະ. ແມ່ນ ອົດທົນພີ່ນ້ອງ ໂຕນີ້ອົດທຸກມື້ຊ່ວງນີ້ນະ. ເປັນຟາກນັ້ນອີກຟາກໜຶ່ງ ຈະຍ່າງອ້ອມໄປດ້ານນັ້ນ. ແມ່ນ ດຽວຖ່າຍຄລິບຈັກໜ້ອຍ ເຮົາຊິໄດ້ແລ່ນເນາະ ແລ່ນຈັກຮອບສອງຮອບແລ້ວກໍໄດ້ກັບ. ແມ່ນ ຊ່ວງນີ້ກໍອາກາດກໍຮູ້ສຶກແບບຈັ່ງໃດວະ ເລີ່ມແບບຮ້ອນຫຼາຍພີ່ນ້ອງ. ຢູ່ລາວນີ້ອາກາດນີ້ເລີ່ມຮ້ອນຫຼາຍແລ້ວ ຮ້ອນຫຼາຍ ຮ້ອນແທ້ໆນີ້ ບໍ່ຮ້ອນຫຼາຍເນາະ ຮ້ອນອີ່ຫຼີອໍຫຼໍນັ້ນແຫຼະ. ແມ່ນ ຮ້ອນຄັກຮ້ອນແນ່. ຊ່ວງຍາມແລງໆຊີ້ ສ່ວນຫຼາຍຈະມາຍ່າງອອກກຳລັງກາຍເນາະ ອອກກຳລັງກາຍເພື່ອສຸຂະພາບພີ່ນ້ອງ. ແມ່ນ ສຸຂະພາບໜ້ອຍໜຶ່ງ. ເຮົາຈະ ແຕ່ລະເທື່ອເຮົາຫາຢູ່ໂຊນອັນນັ້ນບໍ່ ນີ້ ບັດນີ້ມາຫາຢູ່ແຖວໂຊນອັນນີ້ກໍໄດ້ ຄົນລະຟາກ ຄົນລະຝັ່ງ ຄົນລະບ່ອນ ຄົນລະທີ່ກັນ ຄົນລະແຈ. ນັ້ນແຫຼະ ຊ່ວງນີ້ແດດນະ ຮູ້ສຶກແບບ ຈັ່ງວ່າຈັ່ງໃດວະ ແດດນີ້ເລີ່ມນັ້ນຫຼາຍແລ້ວ ເລີ່ມແບບມັນຢາກສູງຢູ່ ແດດນະ ມັນຍັງບໍ່ຕ່ຳປານໃດ. ຄັນຖ້າແດດແບບລົງ ກໍມັນໜ້າຈະງາມ ແລ້ວກໍຄັກກວ່ານີ້ອີກໜ້ອຍໜຶ່ງ. ແມ່ນ ເອົາເນາະ ຍ່າງ ແມ່ນ ຄັນແລ່ນນີ້ມັນກໍຢາກໜັກໜ້ອຍໜຶ່ງ ຄັນແລ່ນນີ້ກໍເມື່ອຍກໍຄັນແລ່ນນະ. ແມ່ນ ເພາະວ່າມັນ ອາກາດມັນກໍຮ້ອນຢູ່ແລ້ວເນາະ ຄັນເຮົາໄປແລ່ນນີ້ກໍໜັກຢູ່ ແຕ່ກໍບໍ່ປານໃດເນາະ. ແມ່ນ ຝັ່ງນີ້ບໍ່ ຝັ່ງນີ້ຈະມີກົກພ້າວຫຼາຍເນາະເດີ ກົກພ້າວນີ້ຫຼາຍແຮງແຫຼະ ກົກພ້າວນີ້ ສະບາຍໆເລີຍເນາະ. ມັນກໍຮົ່ມໜ້ອຍໜຶ່ງກໍຍ່າງຝັ່ງນີ້. ແມ່ນ ຝັ່ງນັ້ນນີ້ຢາກແບບແດດແດ່ຫັ້ນບໍ່ ຢາກມີແດດໜ້ອຍໜຶ່ງເນາະ ຝັ່ງນັ້ນ ຍ່າງໄປນຳເຂົາເຈົ້ານີ້ກໍໄດ້ເນາະ. ແມ່ນ ນີ້ເປັນຕົ້ນໝາກພ້າວພີ່ນ້ອງ ໝາກພ້າວກໍເລີ່ມເປັນໝາກເນາະ ແຕ່ວ່າບໍ່ຄ່ອຍມີຄົນຮັກສາ ມັນກໍແບບຕາມທຳມະຊາດຂອງມັນແຫຼະພີ່ນ້ອງ. ແມ່ນ ບາງຫຼັງກໍມີໝາກມີຫຍັງ ສ່ວນບໍ່ມີຄົນຮັກສາ ມັນກໍຕາຍໄປເນາະ ມັນແດດຫຼາຍເດ້ ຊ່ວງນີ້ແດດແຮງເດ້. ເຮົາຈະຍ່າງໄປພີ່ນ້ອງເນາະ ຍ່າງຮອດແຫຼະ ຍ່າງຈະໄປຮອດພຸ້ນແຫຼະ ຍ່າງແມ່ນ ແລ້ວກໍໄປຈຸດໂຊນຫຍັງຕ່າງໆເນາະ. ຫຼັງຈາກບໍ່ໄດ້ມາດົນ ເບິ່ງ ຖ່າຍຮູບຖ່າຍຮອຍພີ່ນ້ອງ ພຣີເວດດິ້ງ ແຟຊັ່ນພີ່ນ້ອງ ໜຶ່ງ ສອງ ໜຶ່ງ ສອງ ພີ່ນ້ອງ ໂຄສະນາເນາະ. ໜ້ອຍແລ້ວບໍ່ຢາກແລ່ນພີ່ນ້ອງ. ແມ່ນ ຍ່າງສຸຂະພາບມັນກໍພໍແຮງລະ ແມ່ນ ເຫື່ອຊະຢູ່ ຍ່າງນີ້ກໍສົມຄວນຢູ່ ແຕ່ກໍເວົ້າບໍ່ໄດ້ພີ່ນ້ອງ ມາກໍຕ້ອງໄດ້ແລ່ນໜ້ອຍໜຶ່ງລະ ບໍ່ແລ່ນຫຼາຍກໍບໍ່ໄດ້. ແມ່ນ ຜູ້ຈ່ອຍລະໄປແລ່ນມີແຕ່ກະດູກພີ່ນ້ອງ. ນີ້ ສ່ວນຫຼາຍຫຼັງຈາກເລີກວຽກເລີກງານ ບາງຄົນກໍມາພີ່ນ້ອງ. ແມ່ນ ມາຖ່າຍຮູບແດ່ ອອກກຳລັງກາຍແດ່ ກໍຕາມ ຈັ່ງໃດວະ ຕາມອັດທະຍາໄສເນາະ. ແມ່ນ ວ່າໄປເນາະ ຈະເປັນ ແລ້ວກໍອີກໂຊນໜຶ່ງຈະເປັນໂຊນຖ່າຍຮູບນະ ບ່ອນນັ້ນແມ່ນຈະເປັນໂຊນຖ່າຍຮູບເລີຍ. ເຮົາມາແຕ່ລະເທື່ອຕ້ອງໄດ້ເຊັກອິນຢູ່ຫັ້ນໜ້ອຍໜຶ່ງ ແລ້ວກໍມາຖ່າຍແຖວໂຊນດ້ານໜ້າໜ້ອຍໜຶ່ງ. ແມ່ນ ມັນຈະເປັນສວນສະໜຸກພີ່ນ້ອງ. ແມ່ນ ສວນສະໜຸກງາມຫຼາຍ ສວນສະໜຸກກະຄັກເດ້. ແມ່ນ ສວນສະໜຸກຫັ້ນຄັກ ແຕ່ເຮົາບໍ່ໄດ້ຂີ່ຈັກເທື່ອ ແຕ່ກໍງາມ ບໍ່ໄດ້ຂີ່ຈັກເທື່ອ ງາມຫຼາຍເນາະ. ກົກພ້າວງາມບໍ່ພີ່ນ້ອງ? ກົກພ້າວເນາະ ແສງເພິ່ນມັນມາເຫັນບໍ່? ແສງມັນຈະມາທາງນັ້ນເລີຍ ແສງຫັ້ນນະ. ໂອ້ ພີ່ນ້ອງ ເຮົາເບິ້ນລົດຢູ່ແຖວນັ້ນພີ່ນ້ອງ ເຮົາເບິ້ນລົດຢູ່ແຖວນັ້ນແຫຼະພຸ້ນ ເບິ້ນຂະໜາດເນາະ ແຖວນັ້ນເນາະ ພຸ້ນກໍກຸບແລ້ວພີ່ນ້ອງ. ແມ່ນ ເບິ້ນແທ້ເບິ້ນມາພີ່ນ້ອງ. ໂດ ອໍ ຕ້ອງແບບນີ້ບໍ່ນີ້ ເປັນຊິຄັກເນາະ. ໂອ້ ພີ່ນ້ອງ ນີ້ບຶງທາດຫຼວງເດີພີ່ເດີ. ໂອ້ ໂອ້ ແບບນີ້ລະມັນຈະໃຫ້ເຫັນເນາະ ມາແຕ່ລະເທື່ອບໍ່ເຫັນພີ່ນ້ອງ. ແຕ່ງໄດ້ພີ່ນ້ອງນີ້ນະ ຈະເປັນຈັກຕັດຫຍ້າບໍ່ພີ່ນ້ອງ? ແມ່ນ ຄືເລີຍເນາະ ຄືຈັກຕັດຫຍ້າເລີຍພີ່ນ້ອງ ແຕ່ວ່າຄັກເດ້ ຢ່າໄປແຕ່ງຄັກເດ້ພີ່ນ້ອງ. ໂອ້ ເບິນເປັນເບິນເນາະ. ຕ້ອງທາງນີ້ພີ່ນ້ອງ ຕ້ອງແມ່ນທາງເຮົາແລ້ວ ທາງນີ້ເນາະ. ແຂ່ງລົດຕ້ອງແມ່ນທາງເຮົາແລ້ວ ຄັກເລີຍ. ໂອ້ ໂຢ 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 ໂຢ. ເປັນເລື່ອງພີ່ນ້ອງ. ເບິ່ງ ຄັກເນາະ ແມ່ນ ມາແຕ່ລະເທື່ອຕ້ອງໄດ້ຖ່າຍ ມັນກໍຄັກເລີຍພີ່ນ້ອງ ແມ່ນ ຄັກຢູ່ໃດ໋. ໂຕນີ້ຮູ້ສຶກແບບກົກໄມ້ ຮູ້ສຶກວ່າຂຽວອີກຝັ່ງໜຶ່ງ ຮູ້ສຶກວ່າແບບງາມຫຼາຍຝັ່ງນີ້ ກົກໄມ້ຝັ່ງນີ້ແມ່ນງາມ ຂຽວຢູ່ເດ້. ເຫັນບໍ່? ຂະໜາດຍ່າງເຫື່ອຍັງສະເລີຍພີ່ນ້ອງ ຊິເອົາສ່ຳໃດເນາະ ຂະໜາດຍ່າງນີ້ນະ ຂະໜາດຍ່າງນີ້ເຫື່ອຍັງສະປານນີ້ເນາະ. ຄັນຍ້ອນຊິແລ່ນພີ່ນ້ອງ ແລ່ນນີ້ ໂອ້ ບໍ່ໄດ້ເລີຍເນາະ ຄັນແລ່ນນີ້ໜັກເລີຍ ຄັນແລ່ນນະ. ເບິ່ງພຸ້ນນະ ໂຕນີ້ຈະເປັນສວນສະໜຸກ ແມ່ນ ພີ່ນ້ອງພຸ້ນ. ໃຜຢາກແລ່ນກໍແລ່ນ ຢາກຍ່າງກໍຍ່າງເນາະ ຕາມອັດທະຍາໄສເລີຍພີ່ນ້ອງ. ແມ່ນ ຢາກແລ່ນກໍເຕັມທີ່ພີ່ນ້ອງ ແຕ່ມັນກໍຄັກກວ່າໃດ໋ນີ້. ໝໍນ້ອຍນີ້ ນີ້ ອີກຈັກໜ້ອຍຈັ່ງຊິແລ່ນພີ່ນ້ອງ ຖ່າຍຄລິບໜ້ອຍໜຶ່ງກ່ອນເນາະ ຈັ່ງຊິແລ່ນເນາະ ແລ່ນອອກກຳລັງກາຍ. ພຸ້ນ ແລ່ນກໍໄດ້ ຍ່າງກໍໄດ້ ສະບາຍເນາະ. ເມື່ອກີ້ເຮົາເບິ່ງເຂົາເຈົ້າແຂ່ງ ເບິ່ງອັນນັ້ນ ເຂົາເຈົ້າຂັບລົດຄັກເລີຍ ບຶມ ບຶມ ບຶມ. ອາດຈະແມ່ນຄອນເສີດ ໜ້າຈະແລ້ວແລ້ວຕິເນາະ ຄອນເສີດໂຕນີ້ແມ່ນ ຊ່ວງຫວ່າງຫຼັງ ເຫັນເພິ່ນຈັດຢູ່ຊ່ວງຫວ່າງຫຼັງຫັ້ນ ແມ່ນໂຕນີ້ເນາະ. ແມ່ນບໍ່ໄດ້ມາເນາະ ບໍ່ຮູ້ເນາະ ບໍ່ຮູ້ ເພິ່ນຈະຈັດມື້ໃດ ເຫັນແຕ່ຢູ່ເຟສພີ່ນ້ອງ. ນີ້ ນີ້ ຮຽບຮ້ອຍເນາະ ມີແຕ່ໝາງເນາະ ແຕ່ກໍງາມເດ້ ງາມເນາະ ເຫັນບໍ່? ບູດເບຍລາວເລີຍພີ່ນ້ອງ ແມ່ນ ຄັກຫຼາຍຢູ່ ງາມຢູ່ ແມ່ນ ເຫັນບໍ່? ຄົນຄືຊິຫຼາຍ ແຕ່ເຮົາວ່າບໍ່ໄດ້ມານະ ຄືຊິຫຼາຍແຮງ ແມ່ນ ມາ ຂະໜາດຍ່າງປານນີ້ກໍຮ້ອນພີ່ນ້ອງ ບໍ່ໄດ້ແລ່ນຍັງຮ້ອນປານນີ້ດອກ. ຄັນແບບວ່າເຮົາແລ່ນນີ້ຄືຊິເຫື່ອສະຢູ່ ຂະໜາດແບບຜູ້ຈ່ອຍຫັ້ນນະ ຜູ້ຈ່ອຍຫຼາຍ ແມ່ນ ຮ້ອງເພງເສີຍພີ່ນ້ອງ ຮ້ອງເພງເສີຍ ສະບາຍໆເລີຍເນາະ ບໍ່ຕ້ອງແບບ ບໍ່ ຮ້ອງເພງ ບູດເບຍພີ່ນ້ອງ ແຕ່ວ່າຜັບເບຍບໍ່ ຈັ່ງໃດເນາະ ອ່ານບໍ່ອອກປານໃດເນາະ. ໂອ້ຍ ເນາະ ໂອ້ ຂີ້ເຫຍື້ອກໍມີພີ່ນ້ອງ. ໂອ້ ຄັກເລີຍ ທາງເຂົ້ານີ້ນະ ອັນຜັບບໍ່ພີ່ນ້ອງ ອັນຜັບບໍ່ເນາະ ເບຍເຟສຕິວອລ 2025 2005 ພີ່ນ້ອງ. ໂອ້ ກໍຊິຄັກເລີຍນີ້ ເຫັນບໍ່? ເຂົາເຈົ້າເພິ່ນຈະຈັດແບບເປັນໂຊນຈັ່ງຊີ້ນີ້ ງາມເດ້. ຄັນຖ້າຈັດເປັນໂຊນແບບນີ້ ມັນຈະຄັກຫັ້ນນະ ແລ້ວກໍງາມອີກ. ແຕ່ເຮົາຊິຍ່າງໄປທາງໃດນະເຮົາເນາະ ບໍ່ຮູ້ຊິຍ່າງໄປທາງໃດເລີຍພີ່ນ້ອງ. ແມ່ນ ກໍງາມຢູ່. ໂຕນີ້ໜ້າຈະແມ່ນທາງເຂົ້າເນາະ ທາງເຂົ້ານີ້ຄັກເນາະ ເຫັນບໍ່? ຈັກໄຟຈັກຫຍັງແຫຼະ ກໍຄັກຢູ່ເດ້ເນາະ. ໂຈ້ ໂຈ້ ພີ່ນ້ອງ ຍ່າງໄປ ບັນຍາກາດຍາມແລງໆ ພີ່ນ້ອງເນາະ ຍ່າງຂ້າງນັ້ນເດ້ ຍ່າງ ທາງນີ້ແດ່ ໄປຫັ້ນແດ່ ໄປນີ້ແດ່ ໄປແລ້ວຕາມທີ່ເຮົາຈະຖ່າຍໄດ້ພີ່ນ້ອງ. ນີ້ຈະບ່ອນຝາກລົດຝັ່ງນັ້ນ ມີບ່ອນຝາກລົດຝັ່ງນັ້ນເດີ ມີສອງຂ້າງເນາະ. ບ່ອນຝັ່ງນັ້ນກໍມີບ່ອນຝາກລົດເນາະ ແຕ່ຂ້າງນີ້ກໍມີບ່ອນຝາກລົດພີ່ນ້ອງ. ແມ່ນ ບໍ່ຮູ້ວ່າລາຄາເທົ່າກັນບໍ່ເນາະ ບໍ່ຮູ້ຄືກັນເນາະ. ແມ່ນ ຍິບຍັບ ຍິບຍັບ ຍິບຍັບພີ່ນ້ອງ. ແມ່ນ ກຳລັງຊິຕົກດິນ ເຫັນບໍ່ ງາມບໍ່ພຸ້ນ. ອີກບໍ່ເທົ່າໃດນາທີ ຕາເວັນໜ້າຈະຕົກດິນຢູ່. ທາງໜ້າເຮົາກໍຄືແມ່ນຂົວນະ ຂົວ ແມ່ນ ຂົວໂຕນີ້ແບບວ່າ ຫຼັງຈາກແລ່ນບໍ່ ຫຼືວ່າຍ່າງມາເມື່ອຍກໍມາອອກ ຫຼືວ່າມາພັກຂາຢູ່ນີ້ພີ່ນ້ອງ. ແມ່ນ ພັກຂາໜ້ອຍໜຶ່ງເນາະ ພັກຄາ ເຫັນບໍ່ເດ້ ບາງຄົນກະມານັ່ງພີ່ນ້ອງ ເຫັນບໍ່ ມາພັກ ຫຼືວ່າມາພັກເບຣກຫຍັງ ສະບາຍໆ ພີ່ນ້ອງ. ບາງຄົນກະມາຖ່າຍຮູບພີ່ນ້ອງ ຖ່າຍຮູບເດ້ ຄົນມາກັບຜູ້ສາວເດ້ເນາະ ບາງຄົນເນາະ ມາກັບຜູ້ສາວກະປະມານນີ້ພີ່ນ້ອງ ມາກັບຜູ້ສາວນະເຮົາເດ້ ນັ້ນແຫຼະ ຍອມໃຈພີ່ນ້ອງ ຍອມເນາະ ເຮົາຍອມເລີຍນະເຮົານະ ຊິມີນຳເຂົາຢູ່ບໍ່ນະເຮົານະ ບໍ່ ອັນກໍຄືເນາະ ນີ້ ນີ້ຄືຂົວພີ່ນ້ອງ. ໂອ້ ມີຄົນນີ້ນະ ເຫັນບໍ່ ເຫັນຄົນບໍ່? ເພິ່ນໜ້າຈະຕຶກເບັດພີ່ນ້ອງ ເບິ່ງກັນ ຕຶກເບັດເນາະ ຫັ້ນນະເນາະ ແມ່ນຕຶກເບັດເດ້ ເຫັນຄັນເບັດຢູ່ເນາະ. ນີ້ ພຸ້ນຈະຊຸມເບິ່ງ ພຸ້ນບ່ອນເຮົາຍ່າງມາຢູ່ພຸ້ນເດ້ ບ່ອນເຮົາຍ່າງມາ ແມ່ນ ເຫັນບໍ່ ເຫັນບ່ອນເຮົາຍ່າງບໍ່ ພຸ້ນເດ້ພີ່ນ້ອງ ແມ່ນອັນສວນສະໜຸກພຸ້ນເນາະ ແມ່ນ ຢູ່ໂຊນອັນນັ້ນ ຮູ້ສຶກແບບຄົນເລີ່ມມາຫຼາຍ ຍັງເຫັນຄົນຢູ່ເນາະ ຍ່າງເຫັນຄົນຢູ່ ແມ່ນຄົນຫຼາຍຢູ່ເດ້ມື້ນີ້ ກະດີກະຄົນກະຫຼາຍຢູ່ ແມ່ນເນາະ. ເຊີນຖ່າຍຮູບພີ່ນ້ອງ ເຂົ້າເຟຣມໄປເນາະ ດຽວເຂົ້າເຟຣມໜ້ອຍໜຶ່ງພີ່ນ້ອງ ແມ່ນ. ນີ້ບັນຍາກາດຍາມແລງໆ ພີ່ນ້ອງ ຍາມແລງໆ ພີ່ນ້ອງເນາະ ບາງຄົນກໍມີຊູ້ມີແຟນ ກໍຊວນຊູ້ຊວນແຟນມານຳພີ່ນ້ອງ. ເຮົານີ້ ສາຍດ່ຽວພີ່ນ້ອງ ແມ່ນ ສາຍດ່ຽວຍ່າງດ່ຽວກໍດີ ຕົງນີ້ມັນສະບາຍເນາະ ສະບາຍໃຈແມ່ນ. ໂອເຄ ທຸກຄົນເນາະ ພີ່ນ້ອງປ້ອງປາຍທຸກຄົນທຸກທ່ານ ຄືເກົ່າຄືເດີມເນາະ. ເມື່ອກີ້ນີ້ ຢຸດໜ້ອຍໜຶ່ງພີ່ນ້ອງ ຢຸດໜ້ອຍໜຶ່ງເນາະ. ໂອ້ ຕາເວັນກຳລັງຊິຕົກດິນ ລົດກໍຫຼາຍ ຕາເວັນກຳລັງຊິຕົກດິນພີ່ນ້ອງ. ພຸ້ນ ງາມ ບັດນີ້ແຮງຕ່ຳລົງ ຕ່ຳລົງນີ້ ຕາເວັນແຮງງາມເນາະ ມັນຈະຄັກອີກແບບໜຶ່ງແມ່ນ. ຫຼັງຈາກບໍ່ໄດ້ມາດົນພີ່ນ້ອງ ມາດົນກໍຕ້ອງຖ່າຍເນາະ ຖ່າຍໃຫ້ມັນແບບ ຊິວ່າຈັ່ງໃດ ໃຫ້ມັນແບບ ມັນຊົມໜ້ອຍໜຶ່ງເນາະ ມັນຊົມທີ່ເຮົາບໍ່ໄດ້ມາແຫຼະ ແມ່ນ ໜ້ອຍໜຶ່ງ. ເສຍທີແຕ່ມາຄົນດຽວພີ່ນ້ອງ ມື້ນີ້ຄັນມາຫຼາຍຄົນແຮງຊິມ່ວນ ຄັນຖ້າມາຫຼາຍຄົນນີ້ມ່ວນກວ່ານີ້ ແລ້ວກະແບບຖ່າຍຄລິບກະມັນຈະແບບມີສີມີສັນໜ້ອຍໜຶ່ງ ແມ່ນ ອີກບໍ່ຫຍັງຫັ້ນນະ ມັນຕ້ອງແບບປອດໄພພີ່ນ້ອງ ແມ່ນ ຄວາມປອດໄພຕ້ອງມາກ່ອນທຸກຢ່າງ. ຄັນຖ້າບໍ່ມີຄວາມປອດໄພນີ້ເປັນໄປບໍ່ໄດ້ພີ່ນ້ອງ ແມ່ນ ຕ້ອງມາເນາະ. ເບິ່ງແຕ່ມືພີ່ນ້ອງ ຈົນເຫຼືອງມື ແມ່ນ. ຢູ່ຂ້າງໜ້າເຮົາຄືບ່ອນຝາກລົດນັ້ນເອງເນາະ ບ່ອນຝາກລົດຢູ່ໂຊນດ້ານໜ້ານັ້ນ ເຮົາກໍຊິໄດ້ກິນນ້ຳກິນໃນ ແລ້ວກໍຊິໄດ້ແລ່ນພີ່ນ້ອງ ແມ່ນ ແລ່ນ ບໍ່ ແຖວບ່ອນຝາກລົດນີ້ກະເປັນທາງເຂົ້າເດີພີ່ນ້ອງເດີ ເປັນທາງເຂົ້ານະ ແບບວ່າວຸ່ນວອກວຸ່ນວາຍຂະໜາດພີ່ນ້ອງ ລົດເຂົ້າອອກ ເຂົ້າອອກ ເຂົ້າອອກຕະຫຼອດເດ້ລົດ ແມ່ນບໍ່ ເຮົາຍ່າງນີ້ ເຮົາຖ່າຍຄລິບມານຳນີ້ ຢາກວ່າຮອດ 30 ນາທີແລ້ວພີ່ນ້ອງເນາະ ບາງເທື່ອກະຖ່າຍຄລິບແດ່ ຢຸດແດ່ ນັ່ງແດ່ ພັກໜ້ອຍໜຶ່ງແດ່ ມັນກະຊິວ່າຈັ່ງໃດວະ ເສຍເວລາໄປແດ່ໜ້ອຍໜຶ່ງພີ່ນ້ອງ ເຫັນບໍ່ ຈຸດບ່ອນຝາກລົດບໍ່ ເຫັນບໍ່ ຈຸດບ່ອນຝາກລົດນີ້ກະ ຫ້ວຍ ຫຼາຍແທ້ໆເດ້ ວຸ່ນວອກວຸ່ນວາຍໜ້ອຍໜຶ່ງພີ່ນ້ອງ ເຫັນບໍ່ ເບິ່ງລົດນີ້ ຫຼັງມາພີ່ນ້ອງ ແມ່ນ ບາງຄົນກະຊິແລ່ນແດ່ ບາງຄົນກະຊິໄປແດ່ ຊິອອກແດ່ ລ້ຽວຊ້າຍ ລ້ຽວຂວາພີ່ນ້ອງ ແມ່ນ ເຫັນບໍ່ ຢາກຍາກໜ້ອຍໜຶ່ງເດີພີ່ນ້ອງເດີ ແຕ່ວ່າເຮົາຕ້ອງແບບ ລະບຽບສຳຄັນພີ່ນ້ອງ ຕ້ອງເປັນລະບຽບເນາະ ລົດໃຫຍ່ມາພີ່ນ້ອງ ຕ້ອງເປັນລະບົບລະບຽບໜ້ອຍໜຶ່ງເນາະ ຄັນຖ້າບໍ່ເປັນລະບົບລະບຽບກະເປັນໄປບໍ່ໄດ້ພີ່ນ້ອງ ແມ່ນ ມັກຄັກໆກັນໂລດເນາະ ແມ່ນ ຍາມແລງໆ ພີ່ນ້ອງ ເວລາ 6 ໂມງປາຍໜ້ອຍໜຶ່ງ ຮອດບ່ອນເຮົາເອົາລົດແລ້ວພີ່ນ້ອງ ຊິຕ້ອງກິນນ້ຳກ່ອນເດ້ ບໍ່ກິນນ້ຳໄປບໍ່ໄດ້ເນາະ ກິນນ້ຳໜ້ອຍໜຶ່ງກ່ອນພີ່ນ້ອງເດ້ ລົດຢູ່ໂຊນດ້ານໜ້າລົດເຮົາ ລົດກ່ອນ ລົດເຮົາຢູ່ໃສ ລົດເຮົາເນາະ ຊອກລົດກ່ອນພີ່ນ້ອງ ຄັກໆໆ ແນ່ໆໆ ພີ່ນ້ອງ ມາຮອດແລ້ວ ຍາມແລງໆ ພີ່ນ້ອງ ບັນຍາກາດຍາມແລງໆ ນີ້ ໂອ້ ຄັກຫຼາຍພີ່ນ້ອງ ແລ້ວກະນີ້ພີ່ນ້ອງ ໄດ້ລົດແລ້ວ ລຽບຮ້ອຍແລ້ວເນາະ ກິນນ້ຳໜ້ອຍໜຶ່ງ ຊິໄດ້ແລ່ນອອກກຳລັງກາຍໄປຕໍ່ພີ່ນ້ອງ ພຸ້ນ ໄປໃກ້ໆ ແລ່ນອ້ອມອີກຮອບໜຶ່ງ ແລ້ວກະກັບພີ່ນ້ອງ ແມ່ນ ເບິ່ງ